ວັນທີ 17 ເດືອນພະຈິກ ປີ 2025 ນີ້, ພົບປະລະຫວ່າງຄະນະພັກຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ຫົວໜ້າຫ້ອງການຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ, ຄະນະຫ້ອງການທີ່ປຶກສາທູດຝ່າຍປ້ອງກັນຊາດ ແລະ ຊ່ຽວຊານສອນພາສາຣັດເຊຍ, ເຊິ່ງນຳໂດຍສະຫາຍພົນຕີ ເດີມິຕຣີ ຄລາເຢບ ວລາດີເມຍໂຣວິດ ຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ, ໂດຍການຕ້ອນຮັບຂອງສະຫາຍພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ພ້ອມຄະນະ. ໂອກາດນີ້, ສະຫາຍພົນຕີ ພັນແສງ ບຸນພັນ ໄດ້ຕາງໜ້າຄະນະພັກຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ລາຍງານຫຍໍ້ປະຫວັດຄວາມເປັນມາຂອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເນື່ອງໃນໂອກາດຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຊ່ຽວຊານສອນພາສາຣັດເຊຍມາຢ້ຽມຢາມ, ເຊິ່ງສະຫາຍຫົວໜ້າການເມືອງໄດ້ໃຫ້ຮູ້ວ່າ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແມ່ນຍ້າຍມາຈາກໂຮງຮຽນກົມມະດຳ, ໄດ້ຮັບການປະກາດສ້າງຕັ້ງຂຶ້ນໃນວັນທີ 18 ເດືອນມິຖຸນາ ປີ 1955 ຢູ່ແຂວງຫົວພັນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ໄດ້ຍົກຍ້າຍມາຕັ້ງຢູ່ນະຄອນຫຼວງວຽງຈັນ ປີ 1987, ປ່ຽນຊື່ມາເປັນວິທະຍາຄານນາຍທະຫານຊັ້ນສູງ, ປ່ຽນຈາກວິທະຍາຄານນາຍທະຫານຊັ້ນສູງມາເປັນວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ເຊິ່ງໄດ້ປະກາດສ້າງຕັ້ງຢ່າງເປັນທາງການໃນວັນທີ 13 ເດືອນທັນວາ ປີ 1996. ມີພາລະບົດບາດ ແລະ ໜ້າທີ່ກໍ່ສ້າງນາຍທະຫານຂັ້ນສູງຂອງກອງທັບ ແລະ ເປັນສະຖາບັນສຶກສາປ້ອງກັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນກັບລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລັດຖະບານມອບໃຫ້ກະຊວງປ້ອງກັນປະເທດຊີ້ນຳໂດຍກົງຮອບດ້ານ, ມີຖານະທຽບເທົ່າກົມໃຫຍ່ຂອງກະຊວງປ້ອງກັນປະເທດ, ເປັນສູນກາງບຳລຸງກໍ່ສ້າງພະນັກງານຂັ້ນຍຸດທະສາດຂອງກອງທັບປະຊາຊົນລາວ, ບຳລຸງວຽກງານປ້ອງກັນຊາດໃຫ້ພະນັກງານການນຳຂັ້ນສູງຂອງພັກລັດ, ບຳລຸງກໍ່ສ້າງນາຍທະຫານນຳພາບັນຊາຂັ້ນກອງພັນນ້ອຍ, ກອງພັນໃຫຍ່, ກອງພົນ, ຍຸດທະບັນຮົບ, ຍຸດທະສາດ, ກໍ່ສ້າງພະນັກງານຄົ້ນຄວ້າວິທະຍາສາດການທະຫານຂັ້ນປະລິນຍາຕີ, ປະລິນຍາໂທ ແລະ ໃນອະນາຄົດຈະຍົກລະດັບເປັນຂັ້ນປະລິນຍາເອກ ແລະ ບຳລຸງກໍ່ສ້າງນາຍທະຫານພາສາຕ່າງປະເທດ, ມີພາສາອັງກິດ, ພາສາຈີນ, ພາສາຫວຽດນາມ ແລະ ພາສາຣັດເຊຍ. ພາຍຫຼັງສຳເລັດພິທີພົບປະຢ່າງເປັນທາງການ, ຄະນະພັກຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ຍັງໄດ້ນຳພາຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະຫ້ອງການທີ່ປຶກສາທູດຝ່າຍປ້ອງກັນຊາດ ແລະ ຊ່ຽວຊານສອນພາສາຣັດເຊຍ ເຂົ້າທ່ຽວຊົມຫໍມູນເຊື້ອ, ຢ້ຽມຢາມນັກສຶກສາຫ້ອງຍຸດທະສາດ, ນັກສຶກສາພາສາຣັດເຊຍ ແລະ ເຂົ້າຮ່ວມການແຂ່ງຂັນກິລາເປຕັງມິດຕະພາບ ລະຫວ່າງຄະນະພັກຄະນະບັນຊາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ກັບຫົວໜ້າຫ້ອງການຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະຫ້ອງການທີ່ປຶກສາທູດຝ່າຍປ້ອງກັນຊາດ ແລະ ຊ່ຽວຊານສອນພາສາຣັດເຊຍ ປະຈຳວິທະຍາຄານປ້ອງກັນຊາດໄກສອນ ພົມວິຫານ ອີກດ້ວຍ.